ກໍສະບາຍດີເນາະ ສຳລັບຄົນທີ່ ຝາກໄປເຖິງຄົນທີ່ວ່າງງານເນາະ ຄົນທີ່ບໍ່ມີວຽກເຮັດ ເອີ້ນວ່າຈັ່ງໃດ ວ່າງງານມາຫຼາຍປີແລ້ວເນາະ ແບບນີ້ກໍຢາກແນະນຳເນາະ ມາ ເອີ້ນວ່າຈັ່ງໃດ ເພາະວ່າທາງສູນຂອງເຮົາ ຫຼືວ່າບໍລິສັດຂອງເຮົາເນາະ ເປີດຮັບຕົວແທນຈຳໜ່າຍເນາະ ເພາະວ່າແອເອງເນາະ ຫຼືວ່າແອເອງເນາະ ເປັນຄົນໜຶ່ງທີ່ເຮັດວຽກມາຢູ່ສູນດູແລສຸຂະພາບເນາະ ຢູ່ທາງບໍລິສັດນຳເຂົ້າມາຈາກສະຫະລັດອາເມລິກາເນາະ USA ກໍຕອນນີ້ຫັ້ນນະ ເປີດຮັບຕົວແທນຈຳໜ່າຍເນາະ ສຳລັບແອເອງເນາະ ເປີດຮັບແຕ່ສອງຄົນເນາະ ຢາກໃຫ້ແອເປັນຄົນດູແລເນາະ ເຮັດບໍ່ເປັນ ບໍ່ເປັນຫຍັງເນາະ ຈະສອນຈົນເປັນ ເອີ້ນວ່າຈະສອນຈົນເຮັດເປັນ ບໍ່ເກັ່ງບໍ່ເປັນຫຍັງ ຈະສອນຈົນເຮັດເປັນເຮັດເກັ່ງ ແລ້ວກໍເຮັດຕິດໄມ້ຕິດມືໄປເນາະ ອັນນີ້ຄືແນະນຳ ຫຼືວ່າຝາກໄປເຖິງຄົນທີ່ວ່າງງານ ຫຼືວ່າຄົນທີ່ບໍ່ມີວຽກເຮັດງານທຳແລ້ວເນາະ ແບບເອີ້ນວ່າຈັ່ງໃດ ຢູ່ບ້ານລ້າໆເນາະ ແບບກໍມາເປັນຕົວແທນຈຳໜ່າຍນຳກັນເນາະ ຂາຍເຄື່ອງໄປນຳກັນ ແນ່ນອນເນາະ ເລື່ອງຂອງຜົນກຳໄລນະ ຮັບຮອງວ່າຕອບສະໜອງເລື່ອງຂອງການເງິນແນ່ນອນເນາະ ສຳລັບຄົນທີ່ຢາກມີລາຍໄດ້ເປັນລາຍວັນບໍ ເປັນອາທິດບໍ ເປັນລາຍເດືອນບໍ ແບບນີ້ກໍຝາກເບີເຂົ້າໄປເນາະ ຫຼືວ່າໃຫ້ ເອີ້ນວ່າຈັ່ງໃດ ຄົນທີ່ສົນໃຈ ສຳລັບຄົນທີ່ສົນໃຈນະ ຄົນທີ່ບໍ່ສົນໃຈກໍບໍ່ເປີດຮັບເນາະ ສອງຄົນເທົ່ານັ້ນເນາະ ສອງຄົນສຸດທ້າຍເທົ່ານັ້ນເນາະ ທີ່ຈະເປັນແອເອງເນາະ ຫຼືວ່າຈະເປັນອາເລັກເອງ ຫຼືວ່າຄົນທີ່ຈະສາມາດ ເອີ້ນວ່າ ສາມາດເຮັດໄດ້ເນາະ ເຮົາບໍ່ຈຳກັດວຸດທິການສຶກສາ ພຽງແຕ່ວ່າອາຍຸ 18 ປີຂຶ້ນໄປເນາະ ແລ້ວກໍມີພໍອ່ານໜັງສືລາວອອກ ພໍເວົ້າໄດ້ອີ່ຫຍັງປະມານນີ້ກໍໄດ້ເນາະ ຄືຝາກໄປເຖິງສຳລັບຄົນທີ່ວ່າງງານເນາະ ຄົນທີ່ບໍ່ມີວຽກເຮັດງານທຳເນາະ ກໍຝາກໄປເຖິງດ້ວຍເນາະ ຝາກບອກຕໍ່ກັນດ້ວຍເນາະ ສຳລັບຄົນທີ່ສົນໃຈເນາະ ເປີດຮັບຕົວແທນຈຳໜ່າຍເນາະ ຢູ່ນະຄອນຫຼວງວຽງຈັນເນາະ ບ້ານໂພນສີນວນ ເມືອງສີສັດຕະນາກເນາະ ຝາກເບີໄວ້ແລ້ວ ແລ້ວຈະໃຫ້ພະນັກງານຂອງເຮົາຕິດຕໍ່ກັບອີກເທື່ອໜຶ່ງເນາະ ຫຼືວ່າສາມາດຝາກຂໍ້ມູນໄວ້ເລີຍໃນໃຕ້ຄອມເມັນຂອງເຮົານັ້ນເອງເນາະ ຫຼືວ່າຄົນທີ່ສົນໃຈກໍສາມາດອິນບັອກ ຫຼືວ່າທັກທາຍເຂົ້າມາຖາມອິນບັອກໄດ້ເລີຍເນາະ ມື້ນີ້ກໍຈະມາແນະນຳແຕ່ພຽງເທົ່ານີ້ ເພາະວ່າອັດວິດີໂອໄປສຳລັບຄົນທີ່ແບບຢາກເຮັດວຽກນຳ ອີ່ຫຍັງປະມານນີ້ເນາະ ສອງຄົນເທົ່ານັ້ນເດີ. ໄປ let's go.